ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ບ່າວຈຸກຊິມາ ພີ່ນ້ອງ ມາເບິ່ງວິທີການໃສ່ມອງ ຢູ່ບ້ານນາກະປົງ ເມືອງອາດສະພອນເນາະ ພີ່ນ້ອງເນາະ. ອັນນີ້ມອງເຮົາ ມອງທີ່ເຮົາຊິໃສ່ມອງ ເຂົາເອີ້ນວ່າວັງຕະຫຼຸບເນາະ. ດຽວເຮົາຊິມາໃສ່ວ່າມັນຊິໝານຫຼືບໍ່ໝານນາ. ຜູ້ໆ ປາກໍບ່ອນຢູ່ໄດ໋ເຕີ ບ່ອນຢູ່ໄດ໋ ພີ່ນ້ອງ ປະແປະປະແປະຢູ່. ນີ້ກໍຊັກມອງເນາະ ເອົາແຟັບຢ່າງແລຊັກມອງ. ໂອ້ຍ ຈັກຫວາເວີຍ ມອງບໍ່ ຕ້ອນຮັບທະຫານ ທະຫານສົ່ງມາແຕ່ປະເທດໄທເນາະພີ່ນ້ອງ. ອັນນີ້ເຂົາສົ່ງມາແຕ່ປະເທດໄທ ມື້ແລກກໍພາມາສະໜັບສະໜູນເລີຍ. ນີ້ຄືບັນຍາກາດເດີ ເຊຈຳພອນ ທີ່ຕິດກັບບ້ານນາກະປົງ. ນີ້ໆ ມາ ໜ້າກາກ ບໍ່ມີໜ້າເວີຍ ຮ້ອນ. ວິທີໃສ່ມອງຂອງບ່າວຈຸກ ຊັກມອງ. ຕ້ອງຊັກເສຍກ່ອນ. ລືມອຸປະກອນ ລືມອຸປະກອນ. ອຸປະກອນລົງນ້ຳເດີ. ມາເຖິງຂັ້ນຕອນຕອນທີ່ເຮົາໄປຢາມຍາມມື້ເຊົ້າ ມາຕັດຕອນ ຕອນໄປຢາມຍາມມື້ເຊົ້າເລີຍ. ຕອນນີ້ກໍໜາວມາກເລີຍ ດຽວດູເບິ່ງຕາມໄປ. ຕອນນີ້ຕຽມໂຕລົງຄອຍເນາະ ພີ່ນ້ອງເນາະ ລົດບໍ່ມີເບຣກ. ໂອ້ ຫາພື້ນ. ຮອດແລ້ວ ນ້ອງ ຮອດແລ້ວ. ແຕ່ຕອນນີ້ເຮົາຫາຟືນເນາະ ໃຊ້ຟືນບໍ່ໄດ້ ໜາວ. ໂອ້ ຟືນນີ້ ຫາຟືນນະ ຮອດຫ້ອງນ້ຳແລ້ວ ຮອດບ່ອນເຮົາໃສ່ໝໍ້ມື້ວານນີ້ແຫຼະ. ລົດຊິ່ງ. ໂອ້ ຟືນ ຟືນ ຟືນ. ເບິ່ງອາຍນ້ຳ. ຜ່ານເດີ. າມໂຕນີ້ ເພິ່ນໃສ່ເຊີສາມສີ່ໂຕ. ມາໄປ ໂອ້ ໂຕໃຫຍ່ນີ້ ເຊື່ອງບໍ່ໄດ້ແນວໃດເດ້. ອ້າວ ເຮີ້ຍ ຕ້ອງໄປປົດເດີ ມາຫຼາຍ. ໂອ້ ເຈີ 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 ໂອ້ ເຈີ ເຈີ ເຈີ. ເຈົ້າໂຕໃສ່ນະ ຫ້າໂຕ ເປັນການໂຕຍາວສີ່ນະ. ນ້ອຍຫົວໂຕໜຶ່ງ ແຂນສັ້ນໜຶ່ງໂຕໜຶ່ງ ຊົງບາດນີ້ ເຕັມໂຕຊິ ເຕັມ. ງາມແລ້ວພີ່ນ້ອງ ງາມແລ້ວ. ມັນຕົກຢູ່ບ່ອນກົ້ນໂຫດນະ ເນາະ ດີເລີຍ ມາ. ໂອ້ໂຫ ໄດ້ຫຼາຍ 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 ໄດ້ຫຼາຍ. ນີ້ພີ່ນ້ອງ ໂອ້ ໄດ້ຫຼາຍນີ້. ຕອນກູຂຶ້ນມາມີຖ່າຍເລີຍ ໄດ້ແລ້ວ ເພື່ອຫາກົດມື. ເອົາ ດີລົງ ໝໍນັ້ນເດ້ ໝໍນັ້ນເດ້ ໝໍນັ້ນເດ້. ໂອ້ ມີແຕ່ປາຕອງ ໂອ້ ໃສ່ຖືປາຕອງຫຼາຍໆ. ອັນນີ້ ໂອ້ ມີແຕ່ປາໂຕໃຫຍ່ໆ ປາເຊບ້ານເຮົານີ້ ປາເຊ ປາຫ້ວຍ ເພື່ອໃຫ້ແມ່ພີ່ນ້ອງເບິ່ງແດ່. ອັນນີ້ກໍມີຢູ່ນີ້ ເບິ່ງແດ່ທາງຫຼຸມນັ້ນ ນີ້ ປາຕອງກໍມີພີ່ນ້ອງ ນີ້ ມີປູມ້າ. ໂອ້ ໄດ້ຫຼາຍເຕີບອັນນີ້ເວີຍ. ໄປພຸ້ນລະ ມອງໄດ້ແລ້ວນະ. ມອງສາມດາວພີ່ນ້ອງເອີຍ. ສຸດຍອດ ປາຫຼາຍຢູ່ເນາະ. ປາກະບອກຫົວໂປພີ່ນ້ອງ. ນີ້ຄືປາເຊຈຳພອນເນາະ ຍາມມອງຍາມເຊົ້າ ຍາມໜາວ. ນີ້ນັ້ນຄາງຫຳພີ່ນ້ອງ ຫຳຢຸດແລ້ວ. ໂອ້ຍ ໄປ.